ຕາມຫຼັງກັນເຂົ້າຄອກໝູພີ່ນ້ອງ ບໍ່ໄດ້ໄປຕາມຫຼັງກັນໄປທ່ຽວເດ້ ພໍດີທ່ຽງເນາະ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີ. ພາກັນມາເຂົ້າຄອກໝູ ເອົາຫຼານໄປ ມີແຕ່ກິນກັບກິນ. ອີແມ່ນະ ຕຸ້ຍຂຶ້ນເບິ່ງແດ່ພີ່ນ້ອງ. ເຈົ້າຢ່າອ້ວນຫຼາຍແມ່ ມັນໄປຍາກ. ເອົາ ເຈົ້າຢາກ ເຈົ້າໄດ້ຢາກ ເຈົ້າກິນເບິ່ງ ກິນເບິ່ງໜຶ່ງ ຄວາມເທົ່ານີ້ ຫິວອີກແລ້ວ ກິນອີກແລ້ວ. ຢ່າກິນຫຼາຍຫວານນັ້ນ ກັບແນວມັນນະ ມ່ວງ ບໍ່ຂາດມື້ນະມ່ວງ ກັບແນວມັນນະ. ຊິມາເກືອໝູພີ່ນ້ອງຕອນທ່ຽງ. ບໍ່ເຄີຍ ເກີດມາບໍ່ເຄີຍອ້ວນປານນີ້ ຢູ່ກຸງເທບ. ອີແມ່ອອກມາແຕ່ເຊົ້າ ແລ້ວກໍເລີຍອອກມາຕອນທ່ຽງ. ໄປຫາໜໍ່ໄມ້. ທ່ຽງແລ້ວ ໝູອີແມ່ນີ້ ແມ່ ໝູເຈົ້າຊິໄດ້ຈັກໂຕເຈົ້າວ່າ? ເດືອນໜ້ານີ້ກໍໄດ້ແລ້ວເດ້ນີ້ພີ່ນ້ອງ. ບາງໜຶ່ງມັນໄດ້ 14 ຕາຍໂຕໜຶ່ງ. 14 ບໍ່ ໜຶ່ງນ້ອຍ. ເອີ 14 14 ຕອນທຳອິດນັ້ນໄດ້ສີ່ໂຕພີ່ນ້ອງ. ອ້າວ ວ່າໝູອີແມ່ຄືໄດ້ໜ້ອຍແທ້ວ່າ ໄດ້ແມ່ຫົວສາວ ມາແລ້ວໄດ້ 14 ອັນນີ້ 3 ເດືອນແລ້ວ ຄືພາສະລອຍໃຫ້ກິນຫົວອາຫານແບບຫຼາຍໆເລີຍນະລູກ ມັນຈັ່ງສົມບູນ. ແຮງອ້ວນແຮງຍາກ ໝູອີແມ່ ເບັງຈາ ເບັງຈາ ນາງອັນນີ້ຖືພາປະມານເດືອນ ມາລວຍ. ຂວດຂີ້ຂ້າງນອກມັນກິນບໍ່ໄດ້. ຈັກລາຄາໝູເທົ່າໃດແລ້ວຕອນນີ້ເນາະ? ໄອ້ຊຸມແປດໂຕພຸ້ນ ວ້າຍ ບັກໃຫຍ່ໜຶ່ງ ນອນລຽງກັນລະໃຈຢູ່ ຮ້ອນແຮງ. ຊິຂາຍມື້ໃດຍາຍລວຍ? ໂອ້ຍ ຮ້ອນ ຫັງກະເກືອ ຫັງກະອາບນ້ຳໃຫ້ແລ້ວພີ່ນ້ອງ. ເຢັນບໍ່? ຮະ ມີຕັງ ມີຕັງ ມີຕັງ. ເດືອນໜ້າກໍອອກແລ້ວເດ້ນີ້ ພໍດີເປັນເດືອນ 6 ຈັກຊິໄດ້ມື້ໃດ. ແຕ່ວ່າມັນບໍ່ໄດ້ໄດ້ຕົງກັບມື້ທີ່ເຮົາສົມດອກ ມັນຊິໄດ້ກ່ອນປະມານອາທິດພຸ້ນ. ເມື່ອຍບໍ່? ຮະ ເມື່ອຍແລ້ວ ອາກາດຮ້ອນຈັ່ງຊິຖືພາ. ອາບນ້ຳໃຫ້ເພິ່ນ. ລາຄາໝູຊ່ວງນີ້ກໍບໍ່ໄດ້ແພງ. ສະລອຍວ່າຢາກໄດ້ແມ່ພັນເຂົ້າເພີ່ມອີກຈັກໂຕໜຶ່ງພີ່ນ້ອງ. ຊື້ຍາມນີ້ ເພາະວ່າໝູເດືອນ 5 ເດືອນ 6 ນີ້ນະ ເດືອນ 7 ເດືອນ 8 ນີ້ ລະຫວ່າງເດືອນ 5 ເດືອນ 6 ໝູມັນເລີ່ມລົງແລ້ວ ໝູແມ່ພັນມັນກໍບໍ່ແພງປານໃດ. ຄັນເຮົາຊື້ມາຊ່ວງນີ້ ມັນກໍຊິໄດ້ລູກຊ່ວງພຸ້ນເດ້ ເດືອນ 1 ເດືອນ 2 ພຸ້ນ ລາຄາໝູກໍຍັງແພງຢູ່. ຄືມັນໄດ້ລູກຊ່ວງເດືອນ 6 ນີ້ ເດືອນ 7 ເຮົາອອກພຸ້ນ ເດືອນ 8 9 10 11 ເຮົາຊິໄດ້ຂາຍ ໝູກຳລັງແພງ. ຄັນເຮົາໄດ້ໝູລູກ ໝູມັນໄດ້ຊ່ວງເດືອນ 2 ນີ້ນະ ສະລອຍບໍ່ໄດ້ຂຸນພີ່ນ້ອງ ເພາະຄັນຂຸນແລ້ວເຮົາຊິໄດ້ຂາຍຊ່ວງຍາມນາ ເດືອນ 8 ເດືອນ 9 ແລ້ວໝູມັນລົງແລ້ວ ລູກໝູມັນກໍແພງຊ່ວງ. ໃຫຍ່ບໍ່ພີ່ນ້ອງ? ມາເບິ່ງອີກຮອບນີ້ ອັບເດດໃຫ້ເບິ່ງ 16 ໂຕ ຄອກກໍຢາກແຄບ. ໂຕນີ້ໃຫຍ່ແຮງ ມັນຕັນ ໝູເຖິກເດ້ນີ້. ເບິ່ງໃນກ້ອງຄືບໍ່ໃຫຍ່ເນາະ ໂຕຈິງນະໃຫຍ່ຢູ່ເດ້. ຮ້ອນຈົນເຊົາ ບໍ່ມີບ່ອນຢູ່. ຫົວອາຫານກໍຈົນບໍ່ຢາກກິນ ມັນເອົ້າອີກສອງມື້ ມື້ນີ້ເອົ້າແຮງ. ບັດທີ່ໝູຈະພໍຂາຍ ລາຄາກໍຊິລົງຢູ່ບໍ່ພີ່ນ້ອງ? ໂອ້ຍ ຕັ້ງຄວາມຫວັງໄວ້ແຕ່ນຳໝູນີ້ແຫຼະ. ໝູໂຕນັ້ນເພື່ອຂາຍໄດ້ລະ 100 ກວ່າໂລນະ. ໝູເຖິກ ໝູເຖິກນະມັນສັດບາດດຽວ. ນີ້ໝູແມ່ໂຕນີ້ ແຕ່ກີ້ນະໃຫຍ່ກວ່າໝູ່ ບາດນີ້ມັນເປັນໝູແມ່ເນາະ ເບິ່ງຄືນ້ອຍບາດນີ້. ໝູເຖິກນະມັນສັດໃຫຍ່ຮຶກ. ໝູແມ່ນະຕຸ້ຍຢູ່ ແຕ່ເບິ່ງຄືຈ່ອຍຄືນ້ອຍເດ້. ຂຶ້ນມາຫຍັງ? ພໍໝູເຈົ້າຊິໄດ້ຂາຍ ເພິ່ນວ່າໂລກລະບາດອອກມາອີກແລ້ວພີ່ນ້ອງ. ເຮັດຈັ່ງໃດບາດນີ້? ໝູ ງົວ ແບ້ ໂລກລະບາດ ໂລກຕາຍຫ່ານະ. ລາຄາໝູເພິ່ນຊິບໍ່ລົງຊະບໍ່ບາດນີ້? ຫ້າມບໍ່ໃຫ້ເຄື່ອນຍ້າຍສັດ ແລ້ວກໍຫ້າມບໍ່ໃຫ້ນຳເຂົ້າສັດຈາກໄທ ບໍ່ໃຫ້ເຂົ້າມາເລີຍ. ໂລກລະບາດໜັກ. ສາວລອຍຢ້ານຕັ້ງແຕ່ລາຄາໝູລົງໃນບາດນີ້ ເພາະວ່າມັນໃກ້ຮອດຍາມນາແລ້ວ. ຫົວອາຫານກໍຍັງຊື້ມາເຕັມຢູ່ ໝູມັນຍັງກິນຫົວອາຫານບໍ່ເບິດ ຕ້ອງກິນຫົວອາຫານເບິດຈັ່ງຊິໄດ້ຂາຍໄດ້ຮອດກຳນົດມັນເນາະ. ອັນນີ້ບໍ່ທັນຮອດກຳນົດ ບໍ່ທັນຮອດ 100 ໂລ ແຕ່ວ່າໂຕໃຫຍ່ມັນກໍຮອດແລ້ວແຫຼະນະ. ບາງຄົນເຂົາເຈົ້າກ້ອຍໃຫ້ມັນກິນນີ້ພີ່ນ້ອງ ຄັນດູເຝົ້າມັນນະ ກ້ອຍໃຫ້ມັນກິນແບບຮຳ ກິນຫົວອາຫານແລ້ວ. ແຕ່ເຂົາເຈົ້າກໍບໍ່ໄດ້ໃຫ້ມັນກິນແບບນັ້ນຄູ່ມື້ດອກ ເພາະວ່າຄັນມັນເຈັບທ້ອງເຮົາຊິບໍ່ຮູ້ເດ້ ຂີ້ມັນຊິແລ້ວ. ເພື່ອນອນນັ້ນ 16 ໂຕນັ້ນຈົນເຕັມຄອກ ກວດຂີ້ນັ້ນເພື່ອຊິແລ້ວ. ເພິ່ນນອນເຕັມຄອກແລ້ວ ມັນບໍ່ມີທາງຊິຍ່າງ. ພໍເພື່ອຂາຍນີ້ນະຍ່າງບໍ່ໄດ້ 16 ໂຕ ໝຸນກັນນອນ. ມີຕັງ ເຢັນຢູ່ບໍ່ລູກ? ຈັກຊິໄດ້ຈັກໂຕເພິ່ນນະ ແຕ່ວ່າເພິ່ນຖືພາໃຫຍ່ເດ້. ເພິ່ນອ້ວນຊຸດນີ້ນະ ໃຫ້ກິນຫຼາຍ ກິນແບບບຸບເຟເລີຍ. ຖືພາເລີ່ມທ້ອງໃຫຍ່ນີ້ ເກືອຕອນທ່ຽງກໍເກືອພີ່ນ້ອງ. ພໍ ພໍ ເອົານາງ ອັນນີ້ເດືອນປາຍ ກິນພໍຫາຍຢາກ. ຖືພາໃຫຍ່ກໍເລີຍເກືອຕອນທ່ຽງ ເກືອຮຳ ເກືອອັນ ແລ້ວກໍເອົາຫົວອາຫານປົນ. ເຢັນສະບາຍ. ຊຸມນີ້ພໍຂາຍແລ້ວ ແຕ່ວ່າຫົວອາຫານຍັງບໍ່ເບິດ. ໝູມັນໃຫຍ່ ໝູມັນໃຫຍ່ກ່ອນອາຍຸພີ່ນ້ອງ. ອັນນີ້ນະ ໝູສາວລອຍແປດໂຕ 11 ໂຕນະ ພວກອີ່ແມ່ 13 ພີ່ນ້ອງ. ແຍກເດ້ພີ່ນ້ອງ ແຍກແບ່ງຂອງໃຜຂອງມັນເດ້ ໃຫ້ເພິ່ນເປັນຂອງເພິ່ນຕ່າງຫາກ ຂອງອີ່ແມ່ນະ ຂອງລາວ 13 ໂຕ. ເປັນຕາຊັງແຮງ ເພື່ອຊິໄດ້ຂາຍໝູເນາະພີ່ນ້ອງ ເກືອບເຄິ່ງປີ 5-6 ເດືອນຈຶ່ງໄດ້ຂາຍ. ໄລ່ທັງຖືພາ ຍັງເກືອບປີພີ່ນ້ອງ ເພື່ອຊິໄດ້ຂາຍໝູລອບໜຶ່ງນະ. ຖ້າແມ່ນເຮົາມີຄອກຫຼາຍຍັງວ່າເນາະ ໂຕນີ້ຂາຍອອກ ໂຕນີ້ໄດ້ 2 ເດືອນ 3 ເດືອນ ຢ່າງນັ້ນລະ ຂາຍໄລ່ເລ່ຍກັນແບບບໍ່ຂາດມື ໄດ້ຂາຍເລື້ອຍໆນະເນາະ. ເພິ່ນກຳລັງສັດ. ອີ່ມເດ້ ອີ່ມແລ້ວບໍ່? ອີ່ມແລ້ວບໍ່? ບໍ່? ຈູຊຸມຊິອອກໃໝ່ສອງໂຕນີ້ ຊິໄດ້ຄຸນຊ່ວງຍາມນາເດ້. ຄຸມໆ ດຳນາເດ້ ທັງກ່ຽວ ທັງເກືອໝູ ທັງດຳນາແລ້ວນີ້ ແຕ່ວ່າມັນໂຕນ້ອຍ ມັນເກືອງ່າຍ. ໂຕໃຫຍ່ມັນຍາກ ກໍຄືມັນຂີ້ຫຼາຍຂຶ້ນເລີຍ ມັນລ້າງກໍຍາກ ມັນໄລ່ບໍ່ຢາກລຸກ ມັນໜັກກົ້ນມັນ ເບິ່ງແດ່ພຸ້ນ. ໃນກ້ອງຄືຈັ່ງໂຕນ້ອຍເນາະ ຕົວຈິງບັກໃຫຍ່ໜຶ່ງ. ລາຄາໝູ 57,000 ເກືອບ 90 ບາດພີ່ນ້ອງ ປະມານ 85 86 ບາດນີ້ແຫຼະ. ໄດ້ 100 ກວ່ານະ. ຊຸມນີ້ 100 ໂລ ອັນນີ້ປະມານ 120 ໃຫຍ່ແຮງ ໃຫຍ່ກວ່າໝູ່ ມີຢູ່ສາມໂຕ. ຂາຍຫົວ ຊື້ອັນກິນຫົວອາຫານເບິດພໍດີ 4 ເດືອນປາຍ. ມັນຮ້ອນ ມັນຢາກນອນແຊ່ແຕ່ນ້ຳ. ໃຫຍ່ປານນີ້ກໍຍັງເຈັບທ້ອງຢູ່ ເພາະມັນຫຼາຍໂຕ. ມັນມັກກິນນ້ຳນະຈິ. ຄອກມັນບໍ່ຊັນແດ່. ໄກ່ເຂົ້າ ຈົນໄດ້ໃຊ້ຕາໜ່າງອ້ອມໄວ້ ໝຸ່ນເຂົ້າໄກ່ກໍໄດ້ ມັນດື້ ມາກິນຫົວອາຫານ. ໝູໂຕນີ້ຍັງບໍ່ໄດ້ໄປສົມຊ້ຳ ເຮົາກໍປົວເຊົາ. ນາງເປັນປອດຕິດເຊື້ອ ເປັນສັ່ນເປັນໜາວ ປົວເປັນເກືອບເດືອນຈັ່ງເຊົາ ເລີຍຈ່ອຍລົງ. ສັກຢາຈົນມັນຢ້ານ ຈາກທີ່ໝູຮູ້ໆນະ. ເອົານອນ ມີແຮງແລ້ວບາດນີ້. ຮ້ອນ ພາກັນເຊົາ ມັກກິນແຕ່ນ້ຳຂີ້ເຈົ້າຂອງ. ມີຕັງ ເມືອແລ້ວເດີລູກ ເມືອກ່ອນເດີ. ພໍໄດ້ແຍງແຕ່ລະມື້ແຕ່ລະວັນ ເຊົ້າທ່ຽງແລງ ເຊົ້າທ່ຽງແລງຢູ່ນີ້ແຫຼະ. ເມືອກ່ອນເດີ ຢູ່ ກຳລັງສັດ. ອັນນີ້ໄດ້ 3 ເດືອນກວ່າແລ້ວ ໃກ້ຊິຮອດ 4 ແລ້ວເດ້ນີ້. ຫົວອາຫານເບິດນີ້ກະພໍດີຂາຍແລ້ວພີ່ນ້ອງ. ດຽວຖ້າເບິ່ງເນາະ ວ່າຊິໄດ້ໂລເທົ່າໃດ ບັດເຈົ້າຂອງຂາຍນະ. ໝູຂາຍຄືຈັ່ງວ່າແພງແທ້ໆ. ໃກ້ຊິຮອດຍາມລົງນາແລ້ວເດ້ພີ່ນ້ອງ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ. ພໍ້ກັນຄລິບໜ້າເນາະ. ສະບາຍດີ.